ກໍໄດ້ຢູ່ດອກ ເພິ່ນຈັກໜ້ອຍ ມັນຈັ່ງຊີ້ໄດ໋ ບໍ່ສຸກ. ໂດຍ ເວລາມາລົມແຊ້ລົມສາວອີ່ຫຍັງຢູ່ເຮືອນຢູ່ຊານເພິ່ນ ຄັນນັ່ງໄກລູກເພິ່ນ ເພິ່ນເວົ້າວ່າບໍ່ຮັກບໍ່ແພງລູກເພິ່ນເດີ. ເອີຍ ເຮົາບໍ່ຮູ້ນະພີ່ນ້ອງ. ເອົາອີ່ຫຼີເດ້ເນາະ. ສົມມຸດວ່າຜູ້ບ່າວມາລົມລູກສາວເຈົ້າແຫຼະ ໂອ້ຍ ຜູ້ບ່າວນັ່ງຢູ່ຫົວຄັນໄດ ຜູ້ເຈົ້າເວົ້າວ່າເຂົາຊິຮັກລູກສາວເຈົ້າແຫຼະ. ບໍ່ແມ່ນ. ຈັ່ງຊິໃຫ້ມາແຕ່ງນີ້ລະ. ວັນທີ 30 ເດືອນ 2. ວັນທີ 30. ຕໍ່ເພິ່ນເປັນເດືອນ 13 ໂລດນະ. ວັນທີ 1 ເດືອນ 13 ມາແຕ່ງໂລດ. ເພິ່ນໃຫ້ເຮົາມາຂໍມາແຕ່ງວັນທີ 30 ເດືອນ 2. ທາງນີ້ກໍຕຽມລະພີ່ນ້ອງ ຕຽມຊິລົງໄປເວົ້າເລື່ອງຮີດເຄີຍລະ ໜຶ້ງເຂົ້າໜຶ້ງປາໄວ້ເປັນທີ່ຮຽບຮ້ອຍເນາະ. ກໍທັກທາຍສະບາຍດີກັນໃນຊ່ວງຍາມແລງຢູ່ທີ່ບ້ານວຽງພີ່ນ້ອງ. ມື້ນີ້ບ່າວແຕ່ຄຳຊິພາບ່າວສຸກມາທາບທາມຜູ້ສາວ ທາບທາມຜູ້ສາວບ້ານວຽງອີກມື້ໜຶ່ງເນາະ. ກະຖ້າເບິ່ງວ່າພວກເຮົາຊິໄປທາບທາມວ່າເລື່ອງຮີດເລື່ອງຄອງຄ່າດອງເທົ່າໃດ ໃນຄ່ຳຄືນມື້ນີ້ ກະຢ່າຟ້າວປິດຄລິບໄປໃສເດີພີ່ນ້ອງ ຕິດຕາມໃຫ້ຄົບວ່າຮີດຄອງເປັນຈັ່ງໃດ ຄ່າດອງເປັນແນວໃດ. ດຽວເຮົາຕິດຕາມນຳກັນເນາະ. ສະບາຍດີບ່າວສຸກໃນຊ່ວງຍາມແລງໆ. ໂອ້ ມື້ນີ້ຊິພາບ່າວສຸກໄປທາບທາມຜູ້ສາວໄດ໋ມື້ນີ້ໄດ໋. ກະດີໃຈແຮງ ຕື່ນເຕັ້ນຊິໄດ້ເມຍ ມາຢູ່ມາດົນເນາະ. ແມ່ນ ຖ້າມີຜູ້ໃດມັກເຮົາ ເຮົາກະຢາກໄດ້ແລ້ວຫັ້ນພີ່ນ້ອງ. ກະດົນ ກະ ຢູ່ມາ ອາຍຸຫຼາຍ ອາຍຸຫຼາຍແລ້ວ ເປັນບ່າວເຖົ້າແລ້ວ. ເປັນບ່າວເຖົ້າແລ້ວບ່າວສຸກ. ເຫັນສາວເພິ່ນກະ ເປັນຕາຮັກຕາແພງ. ຕາຮັກຕາແພງ ເພິ່ນກະແບບລົມແບບເປັນກັນເອງຫັ້ນນະ. ເປັນກັນເອງເນາະ ໄປກິນເຂົ້າປ່ານຳກັນມາ. ແມ່ນໆ ມື້ນີ້ ແລ້ວເພິ່ນກໍພາເລາະຊົມໝູ່ບ້ານອີກ. ແມ່ນ. ບ່າວແຕ່ຄຳກໍເລີຍແບບວ່າ ບ່າວສຸກ ມີຄົນມັກເພິ່ນກະຢາກໄດ້ແລ້ວ ແຕ່ວ່າກະບໍ່ຮູ້ວ່າເພິ່ນຊິມັກບ່າວສຸກຫຼືບໍ່. ເອົາ ຊິເປັນຈັ່ງໃດກໍລໍຕິດຕາມເບິ່ງນຳກັນພີ່ນ້ອງ ລໍຕິດຕາມເບິ່ງນຳກັນ. ທາງພີ້ຕຽມໜຶ້ງເຂົ້າໜຶ້ງປາຖ້າໄດ້ ທາງພີ້ກໍໄດ້. ປາສຸກແລ້ວບໍ່ເຂົ້ານີ້? ກຳລັງ ກຳລັງ ອໍ ຂຶ້ນອາຍແລ້ວ ຂຶ້ນອາຍແລ້ວ ພໍດີເລີຍ ພໍດີເນາະ. ເວົ້າຮີດເວົ້າຄອງແລ້ວກໍພໍດີແລ້ວໄດ໋ນີ້ເນາະ. ພໍດີແຕກເລີຍ. ອໍ ພີ່ນ້ອງ ເອົາ ລອງລໍຕິດຕາມເບິ່ງ. ຂອງກິນກໍຕຽມໄວ້ຮຽບຮ້ອຍແລ້ວນີ້ເນາະ. ໂອ້ ຄັນເວົ້າຮີດບໍ່ແລ້ວ ບໍ່ໄດ້ແຕ່ງໃຫ້ກິນອັນນີ້ເນາະ. ໂອ້ ມີແຈ່ວກົບແລ້ວກໍລາບຊີ້ນງົວ. ໂອ້ ມີແຈ່ວກົບ ລາບຊີ້ນງົວອີກ ພີ່ນ້ອງເອີຍ. ຄັນບໍ່ແລ້ວຮີດແລ້ວຄອງມື້ນີ້ ບໍ່ໄດ້ກິນເຂົ້າແລງແທ້ໆ ແທ້ເຮົາ. ເອົາ ລໍຕິດຕາມເບິ່ງວ່າພວກເຮົາຊິຂໍຜູ້ສາວໄດ້ຫຼືບໍ່. ຄັນຂໍບໍ່ໄດ້ກໍບໍ່ໄດ້ກິນແມ່ນບໍ່? ໂດຍ ວ້າຍ ໂອ້ຍ ແລ້ວບາດນີ້ບໍ່ໄດ້ກິນອີ່ຫຼີ. ເອົາ ຈັ່ງໃດກໍເອົາໃຈຊ່ອຍເດີພີ່ນ້ອງເດີ. ເອົາ ພີ່ນ້ອງ ບາດນີ້ກໍຕົກຄ່ຳຍາມແລງ ດຽວພວກເຮົາກໍເລີ່ມແລ້ວເດ້. ດຽວກ່ອນຊິມາຂໍນີ້ ໄດ້ໄປຊື້ເຫຼົ້າມາກ່ອນບໍ່ນີ້? ສອງຂວດບໍ່? ເອົາຕົວນີ້ເລີຍບໍ່? ຮະ ມັນເບິດແລ້ວເນາະ. ໂອ້ ສົງໄສໄດ້ໄປຊື້ອີກແທ້ໆ. ບໍ່ ເອົາລະບອກຢານີ້. ໂອ້ ລະບອກຢາກໍໄດ້. ເອົາສ່ຳນີ້ໄດ້ລະຫວາ? ເອົາສ່ຳນີ້ກໍໄດ້ແຫຼະ ລຸງຕາ. ກຽມໄປ ເຂົ້າຮີດເຂົ້າຄອງໄດ້ເນາະ ມື້ນີ້ເນາະ. ໄປຮີດເຂົ້າ. ດຽວກ່ອນ ດຽວກ່ອນ ກ່ອນຊິໄປກະ ດຽວຂໍໄປເບິ່ງອັນເຮືອນອັນຝ່າຍຜູ້ສາວກັນເດີ. ດຽວຂໍໄປເບິ່ງຄວາມພ້ອມທາງນັ້ນກ່ອນ ກ່ອນຈັ່ງມາລົມຮີດລົມຄອງກັນ. ເຈົ້າ. ພີ້ ອາໄສເພິ່ນນີ້ໄດ໋ນີ້ ສະບາຍດີນີ້ ອາໄສເພິ່ນໄດ້ເປັນພໍ່ລ່າມ ເປັນພໍ່ລ່າມໃຫ້ເດີມື້ນີ້ເດີ ເປັນພໍ່ລ່າມໃຫ້ແດ່. ແຕ່ເຮົາກໍມາແຕ່ສອງອ້າຍນ້ອງເດ້ ເຮົາກໍບໍ່ຮູ້ແນວຊິເຮັດໄດ້ ອາໄສເພິ່ນນີ້ໄດ້ເປັນພໍ່ລ່າມໃຫ້ພີ່ນ້ອງເອີຍ. ເອົາ ກໍເຈີກັນແນວລະ ຢູ່ກັບເຂົ້ານຳກັບຂາແຫຼະເນາະ. ແມ່ນໆໆ ເບິ່ງ ໄປເບິ່ງຄວາມພ້ອມເພິ່ນກ່ອນວ່າເປັນຈັ່ງໃດ. ນຳກ່ອນແຫຼະເນາະ. ເພິ່ນເວົ້າວ່າຄັນວ່າຂໍບໍ່ໄດ້ນີ້ ຖືວ່າຮຽບຮ້ອຍເດ້ ເຂົ້າແລງບໍ່ໄດ້ກິນເດ້ນີ້. ໂອ້ ກິນເຮືອນໃຜເຮືອນມັນແລ້ວເຂົ້າແລງ. ໂອ້ ຢູ່ໃສຜູ້ສາວຫະ? ຮະ? ຜູ້ສາວຢູ່ໃສ? ໄປເຮືອນໝູ່ ໄປນຳໝູ່ບໍ? ກິນນຳລູກເຂີຍໄດ້ນີ້ເດ້. ໂອ້ ໄປເຫັນແລ້ວ ໄປເຫັນເຮືອນນັ້ນລະ. ຊິກິນນຳຫຼານເຂີຍໄດ້. ເພິ່ນໄປຕຽມຄວາມພ້ອມ. ເພິ່ນໄປນຳໝູ່ ທາແປ້ງແຕ່ງໂຕ ທາແປ້ງແຕ່ງໂຕ. ໃຫ້ເຂົາແຕ່ງ ຈັກໜ້ອຍພຸ້ນແຫຼະ ຈັ່ງຊິມາ. ໄດ້ລູກໃຜຫຼານນາງເມືອທາງຫຼັກ 20 ກໍຍາກ ຍາກເຕີບ ເປົາເລີຍ ແຕ່ຜູ້ງາມແລ້ວ. ໂອ້ຍ ເນາະ ຖ້າເບິ່ງຢູ່ວ່າເພິ່ນ ຜູ້ສາວກໍຍັງໄປອັນພຸ້ນແຫຼະ ເຂົາເຈົ້າກໍມີໝູ່ມີພວກເນາະ ເຂົາເຈົ້າກໍ ໂຢ ແຕ່ນຳດຽວ ມາສູ່ມາຂໍກໍ ແມ່ນໆ ມາທາບມາທາມກໍ ເຂົາກໍຢາກ ໝູ່ຄູ່ເຂົາກໍໄດ້ມາແລ້ວ. ເຈົ້າ ເວົ້າ ເຈົ້າ ແມ່ນ ຖືກຕ້ອງ. ໂອ້ ພີ່ນ້ອງ ແມ່ນ ເອົາ ສອງຕໍ່ສອງໄດ້ເນາະ. ແມ່ນ ມັນກໍບໍ່ເປັນຮີດເປັນຄອງ. ຢູ່ໃສ? ເຂົາຢູ່ທັນແລ້ວ ລົງມາ. ໂອ້ ຜູ້ສາວກໍໄດ້ ເອົ້າ ຍັງເຮັດຢູ່ເຮັດກິນຢູ່ນີ້ເດ້ ພີ່ນ້ອງເອີຍ. ໄປຜູ້ບ່າວ ໄປນຳ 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 ໄປນຳຜູ້ສາວໄປ ໄປນຳຜູ້ສາວ ໄປແມ່. ຜູ້ສາວຢູ່ໃສ ຜູ້ສາວຢູ່ໃສບາດນີ້? ເອົ້າ ໄປນຳເດ້ ໄປນຳເດ້ ພີ້ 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 ພີ້ວ່າ ມັນຢູ່ໃສຫວາ ຜູ້ສາວນີ້? ໂອ້ ວ້າ ແມ່ ສະບາຍດີ ສະບາຍດີເດີ. ໂອ້ ເຈີແມ່ເຖົ້າລະ ເອີ້ນແມ່ເຖົ້າ. ໂອ້ ໂອ້ ນີ້ບໍ່ ຍັງບໍ່ທັນໄດ້ແຕ່ງເນື້ອແຕ່ງໂຕເລີຍ. ສະບາຍດີ. ບໍ່ສຸກຫຼາຍ ຖືກໃຈແຮງພີ່ນ້ອງ ຖືກໃຈແຮງເລີຍ ມື້ນີ້ມາທາບທາມ ກໍເລີຍໃຫ້ຜູ້ໃຫຍ່ພີ່ນ້ອງມາຖາມວ່າເພິ່ນມັກເຮົາບໍ່ ຊີ້ເຮົາເລີຍ ມັກເພິ່ນແຮງຊີ້ນະ. ຖາມຂະດອກຂະດອງແລ້ວເນາະ ແມ່ນ ແຕ່ເຮົາມື້ນີ້ເນາະ. ປ້າ ໄປອີ່ຫຼ້າ ໃສເຮືອນນະ? ໄປ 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 ພາໄປເຮືອນໄປຊານໜ່ອຍດູ. ໂອ້ຍ ເສັດ ຊິໄດ້ຜົວຄັກແນ່ມື້ນີ້. ດີໃຈບໍ່? ຫຶ? ດີໃຈ. ໂອ້ຍ ສະແດງວ່າ ຫ້ວຍ ຄັນໄດ້ເຂີຍມາໃຫ້ອັນພໍ່ເຖົ້ານີ້ ເຮືອນກໍຊິແລ້ວແລ້ວແຫຼວນີ້ນະ. ໂອ້ ໄປ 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 ຂຶ້ນ ຂຶ້ນ ຂຶ້ນ. ໂອ້ ສະບາຍດີ ສະບາຍດີ ສະບາຍດີ. ໂອ້ ພໍ່ເຖົ້ານີ້ຄື ດີໃຈເນາະ ພໍ່ເຖົ້ານີ້ຢາກຄືຊຶມໆແລ້ວຫວາ. ຢາກຄືຊຶມໆເລີຍເນາະ ພໍ່ເຖົ້ານີ້ເນາະ. ສະບາຍດີເດີ. ໂອ້ ເດ້ແມ່ ແມ່ ແມ່. ໂອ້ ພີ່ ໂອ້ ມື້ໃດກໍມີແຕ່ເມົາວ່າຕິ. ອັນພໍ່ເຖົ້ານີ້ເດ້ ມື້ໃດກໍມີແຕ່ເມົາ. ໂອ້ ດຽວເຮົາ ກ່ອນເຮົາຊິໄປພົບເຖົ້າພົບແກ່ ດຽວເຮົາຊິຖາມກັບຕົວພໍ່ເຖົ້າເພິ່ນກ່ອນວ່າ ສົມມຸດວ່າມາຂໍລູກສາວເພິ່ນນີ້ ເຮັດຫຍັງ ທາບທາມ. ດຽວບໍ່ຕຽງຊິຖາມກ່ອນພີ່ນ້ອງ ກ່ອນຈະໄປເຂົ້າ ເພາະວ່າມັນກໍຍັງບໍ່ແລ້ວກັບຮີດກັບຄອງຂອງ ຮີດຄອງຂອງອັນຜູ້ເຖົ້າຜູ້ແກ່ດອກເນາະ. ພໍ່ເຖົ້າ ໂດຍ ຄັນສົມມຸດມາຂໍລູກສາວເຈົ້ານີ້ ເອົາຫຼາຍບໍ່? ເອົາ 15 ເນາະ 60 ລ້ານ ເອົາ 60 ລ້ານແລ້ວມາແລ້ວຄຳເວົ້ານະເດີ. ເອົາພໍ່ເຖົ້າ ທາບທາມເບິ່ງກ່ອນນີ້ນະ ພີ່ ນອນ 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 ອີໂພ ທາບທາມກ່ອນ ຄັນມາຂໍລູກສາວເຈົ້ານີ້ ເອົາຫຼາຍບໍ່ຄ່າດອງ? ເປົາ ເອົາເຫຼົ້າສອງແກ້ວເວົ້າແຫຼະ. ບໍ່ເອົາ ຫ້າ ຄືເວົ້າແຫຼະ ຫ້າແກ້ວນີ້ ຫ້າແກ້ວ. ໂອ້ຍ ເອົາຫ້າແກ້ວ. ໂອ້ ໂພດເລີຍ ຫຼາຍບໍ່ ສອງໄດ້ບໍ່? ແຕ່ຫ້າ ອັນນີ້ພໍ່ເຖົ້າໄດ໋ ພໍ່ເຖົ້າກັບແມ່ເຖົ້າ ແມ່ເຖົ້າເວົ້າສອງ ພໍ່ເຖົ້າເວົ້າຫ້າ ພໍ່ເຖົ້ານີ້ຢ້ານເມົາໝົດມື້ນະ. ໂອ້ຍ ເອົາ ຢ່າຈະໄປຮ້າຍເຂົາ. ໂອ້ຍ ເບິ່ງ ພາດຽວມາເຮັດອີ່ສັງແນ່ ໂຕ ຜູ້ບ່າວຜູ້ສາວເພິ່ນຊິປູສາດຄັກແນ່ເລີຍໃດ ພີ່ນ້ອງເອີຍ. ໂອ້ຍ ປາດໂຕ ສາວຫຼ້າ ລູກສາວຫຼ້າໃດນີ້ໃດ. ລູກສາວຫຼ້າເດີນີ້. ວ້າ ບ່າວສຸກ ສີສົມຫວັງບໍ່ເນາະ? ວ້າ ຍາວແທ້ ສາດ ປ້າ ຜືນເທົ່າໃດວະ? ຊື້ຜືນເທົ່າໃດວະນີ້? 200,000. ຫຶ ຄັນບໍ່ຖືກນ້ຳລະກຸ້ມເຫິງໄດ໋ ອັນນີ້ນະ. ໂອ້ ຍັງຈັກຄົນ ອັນລູກບໍ່ທັນໄດ້ເອົາຜົວເອົາຫຍັງ? ເທົ່ານັ້ນແຫຼະ ເທົ່ານາງຫຼ້າແລ້ວ ເຫຼືອຫຼ້າຜູ້ດຽວນີ້. ຕາຍ ສອງຄົນ ລູກສາວວ່າເອົາຜົວຜູ້ໜຶ່ງ ເສັດບາດນີ້. ຍັງຜູ້ໜຶ່ງ ຍັງນາງຫຼ້າແຫຼະ. ໂອ້ ເຂົາແຕ່ງແລ້ວເອົາເມືອຈ້ອຍເລີຍ. ຕາຍ ຕາຍ ພໍ່ເຖົ້າ ພໍ່ເຖົ້າຂໍຫ້າຂວດເດ້. ພໍ່ເຖົ້າເວົ້າຂໍຫ້າຂວດນະ ໄອ້ຫຼ້າເອີຍ ພໍ່ເຖົ້າເວົ້າ ມີຄວາມໝາຍ ຕາຍຫາຍ ຊິຕາຍເນາະ. ພໍ່ເຖົ້າວ່າຂໍຫ້າຂວດວ່າ. ຫຼືວ່າເຂົ້າຫຍັງວະນີ້? ເຂົ້າເຍືອງນີ້ໃດ໋. ປໍ ສະອອນເດ້ ເພິ່ນມີຮອດເຂົ້າຍອກເຂົ້າເຍືອງ. ຂ້ອຍເຮັດແນວໃດ ເຮັດແນວໃດມັນຈັ່ງຊິມາແນວນີ້ໄດ້ວະ? ໄດ້ຢູ່ບໍ່? ເອົາໃສ່ນີ້ ບໍ່ສຸກ. ໄດ້ລະ ບໍ່ສຸກໄດ້ລະ. ນີ້ ໂອ້ຍ ມັນແຈ້ງໆ ນີ້ ຢາກເຫັນໜ້າຜູ້ສາວບໍ່ ເຮົາກໍໄດ້. ໄປນັ່ງໃກ້ໆແດ່ຈັກໜ້ອຍໜຶ່ງ. ນັ່ງໃກ້ກໍໄດ້ເນາະ. ໂອ້ ນັ່ງໃກ້ກໍໄດ້ຢູ່ດອກ ເພິ່ນຈັກໜ້ອຍ ມັນຈັ່ງຊີ້ໄດ໋ ບໍ່ສຸກ. ເວລາມາລົມແຊ່ລົມສາວອີ່ຫຍັງຢູ່ເຮືອນຢູ່ຊານເພິ່ນ ຄັນນັ່ງໄກລູກເພິ່ນ ເພິ່ນເວົ້າວ່າບໍ່ຮັກບໍ່ແພງລູກເພິ່ນ. ເອີຍ ເຮົາບໍ່ຮູ້ນະພີ່ນ້ອງ. ເອົາ ອີ່ຫຼີເດ້ເນາະ. ສົມມຸດວ່າຜູ້ບ່າວມາລົມລູກສາວເຈົ້າແຫຼະ ຜູ້ບ່າວນັ່ງຢູ່ຫົວຄັນໄດ ຜູ້ເຈົ້າເວົ້າວ່າເຂົາຊິຮັກລູກສາວເຈົ້າແຫຼະ. ບໍ່ແມ່ນ ບໍ່ຄັກເດີ ບໍ່ຄັກເລີຍເດ້. ມັນມີຫຼາຍຊິ. ໂອ້ ເສຍດາຍແຕ່ພໍ່ເຖົ້ານີ້ຢາກຫຼາຍຂວດໂພດແລ້ວນານີ້. ໂອ້ ພໍ່ເຖົ້ານີ້ ແມ່ນແຫຼະ. ເນາະ ປົກກະຕິ ເວົ້າຕາມຄືໄປເວົ້າຄົນ ກໍເມົາແລ້ວ. ໂອ້ຍ ບັດຕອນຕົກລົງດຽວ ຕອນໄປກິນປາວ່າສອງຂວດ ມາວັນນີ້ຫ້າ ຂຶ້ນລາຄາອີກ. ເນາະ. ໂອ້ຍ ເດີຍ ຫາກແຕ່ເຮົາໄດ້ແມ່ເຖົ້າໄວ້ ແຕ່ເຮົາຫາລ່າມໄວ້ຮຽບຮ້ອຍແລ້ວໃດ໋ ຢູ່ທາງລຸ່ມພຸ້ນແລ້ວ. ເຖົ້າແກ່ລຸງຕາ ພໍ່ເຖົ້າແກ້ວ ລຸງຕາພາເຂົ້າທາງຜູ້ຍິງເນາະ. ໂອ້ຍ ໂອ້ ເປັນອ້າຍນ້ອງກັນເນາະ ເປັນອ້າຍນ້ອງກັນເນາະ ກັບພໍ່ເຖົ້າແກ້ວນີ້ເນາະ. ເປັນໄດ້ເບິ່ງຄລິບລາວ ຫົວອັກເນາະ. ເຮີ້ຍ ຫາຄືບໍ່ເຄີຍວ່ານີ້. ໂອ້ຍ ຂ້ອຍລະອຸກໃຈນຳພໍ່ເຖົ້ານີ້ເດ້. ແຕ່ວ່າພໍ່ເຖົ້ານີ້ວະ ພໍ່ເຖົ້າຢ່າຟ້າວຫຼັບໃດ໋ ແຕ່ເຮົາມາລົມຮີດໃດ໋ ຢ່າຟ້າວຫຼັບເດີ ຖ້າຟັງກ່ອນໃດ໋ ຖ້າຟັງກ່ອນໃດ໋. ເຈົ້າລະເວົ້າເອົາຫ້າຂວດວ່າ ຂ້ອຍຊິເອົາຕາມຄຳແມ່ເຖົ້າເວົ້າໄປແລ້ວ ສອງຂວດໜຶ່ງເນາະ. ເອົາດີກວ່າ ໂຕໝີມາລົມກັບນ້ອງສາວຄືກ່ອນເດີ. ເປັນໃດນ້ອງລະ ນ້ອງລະ ບ່າວສຸກກະຫຼໍ່ພໍເປັນເຂີຍອັນນ່າ ບ້ານວຽງບ້ານຫຼວງໄດ້ຢູ່ບໍ່? ໂອ້ຍ ຢາກເອົາເມືອຢູ່ຫຼັກຊາວແດ່ເນາະ ບ່າວສຸກເນາະ. ແຮງຂາດຄົນລ້ຽງໄກ່ ເອີຍ ບໍ່ແມ່ນ ບໍ່ແມ່ນ ຂາດຄົນຂາຍເຄື່ອງກໍ່ສ້າງ. ກຳລັງວ່າຊິຫາຄົນເມືອຄ້າຂາຍຮ່ວມຢູ່ຜູ້ດຽວ. ຢູ່ຜູ້ດຽວແຫຼະ ໂຍ 30 ປາຍແລ້ວ. ບໍ່ຕິອ້າຍສຸກເຖົ້າບໍ່? ຮະ? ບໍ່ຕິ ສ່ຳນີ້ຜູ້ດີແຊບ. ເຈົ້າເຄີຍເຫັນແຕ່ໝາກພ້າວ ຍິງຫ້າວຍິງມັນ ເຫັນບໍ່ພໍ່ເຖົ້າ ເຫັນບໍ່ພໍ່ເຖົ້າແກ້ວ? ໄດ້ຍິນແລ້ວພໍ່ເຖົ້າແກ້ວເວົ້າ. ໂອ້ ພໍ່ເຖົ້າມັກມ່ວນຢູ່ນະ ບ່າວສຸກເອີຍ. ເປັນໃດບ່າວສຸກ ມາເຫັນສະພາບບ້ານເຮືອນຜູ້ສາວ ໂອເຄຢູ່ບໍ່? ໂອເຄ. ຄັນຢູ່ພີ້ຢູ່ໄດ້ຢູ່ບໍ່? ກະ ຍັງບໍ່ທັນຮູ້ບໍ່? ໄດ້ຢູ່ ແຕ່ວ່າທາງພຸ້ນເຮົາກະມີແບບ ພາລະ ພາລະ ມີວຽກຂອງເຮົາ ແຕ່ວ່າຢູ່ແທ້ກະຢູ່ໄດ້ຢູ່ ເນາະ. ໂອ້ ກະດຽວບໍ່ຮູ້ ແຕ່ບໍ່ຮູ້ວ່າເພິ່ນມັກເຮົາຫຼືບໍ່. ໂອ້ຍ ກໍຕ້ອງໄດ້ລົມໄດ້ໂອ້ກັນຈັກໜ້ອຍ ກ່ອນຊິພາອັນ ເພິ່ນເປັນຕາແພງແຮງ ເນາະ. ກໍຢາກໄດ້ເອົາໄປຢູ່ນຳເຮົາ. ຍັງສອງຄົນ ຜູ້ນີ້ລະເກືອບຫຼ້າລະ ພໍດີມີນ້ອງເກີດມາອີກເນາະ. ຫ່າງກັນ 10 ປີເນາະ ກັບນ້ອງຫຼ້າເນາະ. ແມ່ນ. ຫ່າງກັບນ້ອງຫຼ້າ 10 ປີ ເກືອບເປັນຫຼ້າແລ້ວໃດ໋. ບໍ່ຊັ້ນນີ້ຫຼ້າເຈີຫຼ້າເລີຍໃດ໋ນີ້ໃດ໋. ເປັນໃດແມ່ເຖົ້າ ອັນຜູ້ນີ້ນີ້ກໍພໍຊິອັນ ກວ່າປີ ພໍໄປພໍມາຢູ່ ຜູ້ນີ້ນີ້ຄິດວ່າ ຫຼືວ່າອ່ອນແອນໂພດບໍ? ອ່ອນແອນ ອ່ອນແອນ ກໍຄັກພຸ້ນແຫຼະ ເພິ່ນກໍໄດ້ ເນາະ ຫຼໍ່ກໍຫຼໍ່ອີກເນາະ. ທໍ່ແຕ່ພໍ່ບໍ່ລວຍ ໂອ້ ບໍ່ມີ ແຕ່ວ່າຈິດໃຈລະແມ່ນດີຜູ້ນີ້ນະ. ຈິດໃຈລະດີ ໜ້າຕາກໍບໍ່ຫຼໍ່ປານເລີ ອາດຈະບໍ່ສ່ຳອັນຜູ້ບ່າວຄົນກ່ອນເຈົ້າດອກນ້ອງເອີຍ. ອາດຈະບໍ່ສ່ຳອັນຜູ້ບ່າວເກົ່າເຈົ້າດອກ. ໂອ້ຍ ບໍ່ແມ່ນ ເຮົາຍັງບໍ່ທັນໄດ້ຮູ້ ບໍ່ຮູ້ ເນາະ ເວົ້າຫຍອກນ້ອງເພິ່ນແດ່. ເພິ່ນຮູ້ວ່າເພິ່ນມີອັນຊູ້ມີແຟນເລີຍບໍ່? ຈັກວ່າຍັງໂສດຢູ່ບໍ່ຫື? ຫຼືວ່າມີຊູ້ມີແຟນແລ້ວກໍບໍ່ຮູ້ເລີຍເນາະ. ແລ້ວກໍເລີຍມື້ນີ້ໃຫ້ທາງຜູ້ໃຫຍ່ເພິ່ນແບບຖາມເບິ່ງວ່າເພິ່ນ ເພາະອະໄລບໍ່ ມີຊູ້ມີແຟນແລ້ວບໍ່ ເພິ່ນມັກເຮົາບໍ່ ຈັ່ງຊີ້. ໂອ້ຍ ແຟນກໍບໍ່ກ່ຽວດອກ ເຮົາບໍ່ມີ ເຮົາມາຂໍກ່ອນແລ້ວກໍເປັນຂອງເຮົາໂລດແລ້ວ. ໂອ້ຍ ເຮົາບໍ່ໄດ້ສົນໃດ. ເຮົາກໍບໍ່ທັນຮູ້ ຄົນງາມປານນີ້ນະ ໃຜໄວ ເປັນແນວໃດ ຮີດຄອງເປັນແນວໃດ ເພິ່ນມັກຄົນແນວໃດ. ສົມມຸດວ່າເພິ່ນເວົ້າຄ່າດອງແພງເນາະ ຈັກຮອດ 500,000 ກີບ 600,000 ກີບ ຊິບໍ່ມີເງິນກໍເອົາ. ແມ່ນ. ດຽວຖ້າໄປຖາມເບິ່ງຜູ້ຫຼັກຜູ້ໃຫຍ່ເພິ່ນເນາະ. ໂດຍ ກໍເລີຍວ່າໃຫ້ຜູ້ໃຫຍ່ມາ ຫຼາຍໆ ໄດ້ເນາະ. ເອົາ ມື້ນີ້ພາບ່າວສຸກນີ້ມາລົມນ້ອງຫຼ້າສາກ່ອນພີ່ນ້ອງ ໂດຍ ກ່ອນທີ່ຈັກໜ້ອຍ ພວກເຮົາກໍຊິໄດ້ເວົ້າເລື່ອງຮີດເລື່ອງຄອງແຫຼະ ພາພໍ່ລ່າມກໍໄປນັດໄວ້ແລ້ວ ມື້ນີ້ຫາ ມີແຕ່ວ່າຫາເຖົ້າແກ່ລຸງຕາແຫຼະ ລຸງຕາພາເຂົ້າ ໝູ່ເຈົ້າເດ້ ຢູ່ຢູ່ບໍ່? ຢູ່ເຮືອນຢູ່ບໍ່? ເພິ່ນຊິມາບໍ່? ຈັກໜ້ອຍໝູ່ເພິ່ນກໍມາພີ່ນ້ອງເອີຍ. ເອົາ ດຽວຖ້າເບິ່ງວ່າບ່າວສຸກຊິໄດ້ເມຍບໍ່? ພາໄປຫຼາຍບ້ານຫຼາຍເມືອງແລ້ວແຫຼະ ຕັ້ງແຕ່ພາກເໜືອຮອດພາກໃຕ້ ລົມຜູ້ໃດກໍບໍ່ແມ່ນສາຍແນນເຂົາເອົາຜົວປະເບິດ. ມັກແລ້ວບໍ່ລູກເຂີຍຜູ້ນີ້ ວະພໍ່ເຖົ້າ? ເຈົ້າ. ປໍປັບໝາກສິບເລີຍ ຍົກໂປ້ໃຫ້ເລີຍ. ເຮັດແນວໃດກໍຍົກໂປ້ມື້ກີ້ນີ້ ເຮັດແນວໃດ? ແນວນີ້ບໍ? ເອົາ ບາດນີ້ ເອົາ ດຽວລໍຕິດຕາມເບິ່ງພີ່ນ້ອງວ່າ ບ່າວສຸກຊິສົມຫວັງກັບນ້ອງຫຼ້າຫຼືບໍ່? ຮີດຄອງບ້ານວຽງຫຼວງຊິເປັນຈັ່ງໃດ? ດຽວລໍຕິດຕາມ. ເອົາ ແມ່ນພີ່ສັກອີກບາດນີ້ ພໍ່ເຖົ້ານີ້ໄດ໋. ໂອ້ ເອົາ ລໍຕິດຕາມເບິ່ງພີ່ນ້ອງ ຮີດຄອງຊິເປັນຈັ່ງໃດ ກໍຕິດຕາມເບິ່ງນຳກັນ. ກະດັກກະດໍ ລາວເມົາລະແບບນັ້ນ ເນາະ. ເຫັນຜູ້ໃດກໍເປັນພະເບິດ. ເອົາໂກຍ ລາວເມົາວ່າ ຈັກໜ້ອຍລາວມາກາບຮອດລູກເຂີຍແລ້ວ ບໍ່ເປັນບໍ່ເນາະ. ເອົາໄປພີ່ນ້ອງ ດຽວເຮົາລົງໄປລຸ່ມກ່ອນ ໄປຫາເຖົ້າແກ່ລຸງຕາພາເຂົ້າໃຫຍ່ກ່ອນ. ຕອນນີ້ກໍພວກເຮົານີ້ກໍຫິວເຂົ້າແຮງລະ ຄັນຂໍບໍ່ໄດ້ ບໍ່ໄດ້ກິນເຂົ້າແລງເດ້ ບ່າວສຸກເອີຍ. ແມ່ນບໍ່? ບໍ່ໄດ້ກິນໃດ ຕາມຮີດຕາມຄອງຄືຂໍໄດ້ຜູ້ໃດ ລົມຮີດລົມຄອງຖືກຕ້ອງປອງດອງດຽວຄັກແນ່ ແລ້ວຈັ່ງໄດ້ກິນເຂົ້າ. ອໍ ບໍ່ຊັ້ນບໍ່ໄດ້ກິນ ແທ້ລະເມືອທ້ອງວ່າງແລ້ວ. ເຂົ້າກັບປາເພິ່ນແຕ່ງໄວ້ແລ້ວ ແຕ່ວ່າຄັນວ່າລົມຮີດບໍ່ຖືກ ລົມຄອງບໍ່ໄດ້ ບໍ່ໄດ້ກິນ. ຕ້ອງໄປຫາລຸງຕາເນາະ ຕ້ອງໄປຫາລຸງຕາພາເຂົ້າຊະກ່ອນ. ຄັນລົມຖືກ ແມ່ນ ຄັນຖືກຕ້ອງປອງດອງ ດຽວພາເຂົ້າກໍແຕ່ງມາ ເພິ່ນວ່າ. ວ້າ ໝູ່ມາແລ້ວບາດນີ້. ເອົາ ໄປ ດຽວເຮົາໄປເຂົ້າຮີດເຂົ້າຄອງເດ້ ບາດນີ້ເດີ. ໃຫ້ນ້ອງເພິ່ນໄດ້ເວລາແຕ່ງໂຕຈັກເລັກຈັກນ້ອຍ. ເຊີນໝູ່ອັນຜູ້ສາວ ສະບາຍດີ. ໂອ້ຍ ງາມແທ້ ມື້ນີ້ຄືງາມແທ້. ດຽວໆ ເຈົ້າຊິມານອນພີ້ເລີຍບໍ? ຮະ? ເຈົ້າຊິມານອນພີ້ບໍ? ຂ້ອຍໜາວ. ເຈົ້າໜາວ? ເຈົ້າຄືໜາວກວ່າໝູ່ແທ້? ເຈົ້າ ອາບນ້ຳແລ້ວມາເລີຍ. ເຈົ້າເປັນຄົນມັກໜາວ. ໂດຍ. ເພິ່ນໜາວກໍນຸ່ງໂຕກະຕ່າຍ. ເບິ່ງຄົນຊິຄື ອັນນ່າ ເບິ່ງມາດນີ້ ມາດແກ່ງຄືເສືອຄືສິງນີ້ແຫຼະ. ບັດມານຸ່ງເຄື່ອງແລ້ວເປັນໂຕກະຕ່າຍຈ້ອຍ. ໄປ ຫົວໜ້າເອີຍ. ດີໃຈນຳໝູ່ຢູ່ບໍ່? ມີຄົນຊິມາຂໍໝູ່ແລ້ວໃດ໋. ດີໃຈ. ປານໃດຈັ່ງຮອດຄິວເຮົາ? ຍັງອີກດົນ. ໂອ້ຍ ບໍ່ມີໃຜມັກແດ່ບໍ່? ແຂ້ວແງ່ໆສອງຟາກຂອງນ້ອງຂ້ອຍເນາະ. ຄັນວ່າຜູ້ບ່າວອັນມາລົມບໍ່ ຄັນເວົ້າແນວບໍ່ຄັກແລ້ວ ເອົາແຂ້ວແງ່ຂູດໜ້າໂລດ. ທ່ານເອີຍ ທ່ານ. ພ້ອມແລ້ວບໍ່ສາວ ໆ? ພ້ອມແລ້ວ. ໄປ ແຕ່ເຮົາລົງ. ໂອ້ຍ ສາມສາວເຮົາໄປລົມຮີດລົມຄອງໃນບາດນີ້ ບໍ່ແມ່ນທຳມະດາ. ໂອ້ ມີເຖົ້າແກ່ລຸງຕາຄັກແນ່ແລ້ວເດ້ພີ່ນ້ອງ ຢູ່ທາງລຸ່ມພຸ້ນ. ເພິ່ນໄປຖ້າແລ້ວ ບ່າວຕຽງກໍເລີຍມາຖ້າເບິ່ງທາງຢູ່ເຮືອນສາວໆ. ເພິ່ນມາເຕັມແລ້ວພຸ້ນ ເຖົ້າແກ່ລຸງຕາມາເຕັມແລ້ວ. ລຸງຕາພາເຂົ້າ ບ່າວຕຽງນີ້ຍັງບໍ່ທັນໄດ້ກິນຮອດເຂົ້າ. ເພິ່ນເວົ້າວ່າຄັນວ່າລົມສາວບໍ່ໄດ້ ຮີດຄອງບໍ່ຖືກຕ້ອງປອງດອງກັນນີ້ ບໍ່ໄດ້ກິນເຂົ້າແລງແທ້ໆມື້ນີ້ນະ. ກໍເລີຍ ເອົ້າ ຈັ່ງໃດກໍມາເລັ່ງທາງນ້ອງຫຼ້າ. ໂອ້ຍ ມື້ນີ້ກໍບອກລາແຟນເຈົ້າໄວ້ໂລດນ້ອງຫຼ້າເອີຍ ມື້ນີ້ລຽບຮ້ອຍ. ອ້າຍຕຽງຄຳພາເຖົ້າແກ່ມາຂໍ. ໂອ້ ເອົາແມ່ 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 ນ້ອງຈິກ ເອົາແມ່ ເຈີນ້ອງຈິກ. ອ້າວ ຜູ້ສາວມາແລ້ວເດີ. ເອົາມ້ຽນໄດ້ ມ້ຽນ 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 ອັນນີ້ຮະ ມ້ຽນໄດ້ ອັນນີ້ໄດ້. ໂອ້ ອັນນີ້ບໍ່ເຖົ້າແກ່ ປໍ ລຸງຕາພາເຂົ້າມາກ່ອນໝູ່ອີກ. ໝົດຕົນໝົດໂຕແລ້ວເຖົ້າແກ່ອີກນະ. ໂອ້ ຢ້ານແຕ່ບໍ່ໄດ້ຫຼານເຂີຍເນາະ. ໂອ້ຍ ເຮົາບໍ່ໄດ້ ເຮົາຈະໄດ້ຫຼານເຂີຍນະ. ໂອ້ ແລ້ວຊິເວົ້າໄດ້ບໍ່ ລຸງຕາພາເຂົ້າກໍໄດ້. ໄປ ຂຶ້ນໄປຢູ່ພຸ້ນ ລຸງຕາພາເຂົ້າໄປຢູ່ພຸ້ນ ຢູ່ເທິງພຸ້ນ. ໄດ້ບໍ່ ບໍ່ໄດ້ລະ. ຢູ່ເທິງໃສ? ເທິງນີ້ແຫຼະ ນີ້ໆໆ ພີ້ລະເທິງ. ອັນນີ້ເຂົາເອີ້ນວ່າລຸ່ມ ອັນນີ້. ເອົ້າ ໄປ. ໂອ້ຍ ພາວແຕ່ກິນຫຼາຍໂພດ ລຸງຕານີ້ກໍໄດ້. ກິນໜ້ອຍໆ ລາວກໍໄດ້ຫຼາຍເທື່ອເຢັນ. ເພາະວ່ານັດເພິ່ນມາຕັ້ງແຕ່ຮຸ່ງພີ່ນ້ອງ. ໃຫ້ເພິ່ນມາລົມເລື່ອງທາງເຈົ້າສາວນະ. ເຈົ້າສາວວ່າ ອັນລຸງຕາບໍ່ຢູ່ ແຕ່ວ່າມັນກໍ ຈັ່ງໃດກໍນັດເພິ່ນມາໃຫ້ແດ່ ເນາະ. ກິນເຫຼົ້າຖ້າຈົນເມົາ. ເອົາ ໄປ ເຂົ້າໄປ ເຂົ້າໄປ ຜູ້ສາວເຂົ້າໄປ ຜູ້ສາວເຂົ້າໄປ ໄປ ໄປ. ໂອ້ຍ ເອົາ ໄປໄດ້ທາງນີ້. ໂອ້ ທາງນີ້ຄັນບໍ່ ຖ້າລາວບໍ່ໄດ້ກິນເຂົ້າໃສ່ຕູ້ເນາະ. ໂດຍ. ໂອ້ ຄັນລົມບໍ່ໄດ້ລາວບໍ່ໄດ້ກິນເຂົ້າແທ້ໃດ ແທ້ເຮົາໃດ. ເສັດ ຄັນບໍ່ໄດ້ເຂີຍບໍ່ໄດ້ກິນເນາະມື້ນີ້ເນາະ. ມາ ພໍ່ລາມ ໄປ ພໍ່ລາມເອີຍ ລົມໄດ້ມື້ນີ້ເດ້. ໃຜເດ້? ໂອ້ ພໍ່ລາມກໍໄດ້. ຈັ່ງໃດເນາະບັດນີ້ເນາະ. ນັ່ງ ເອົາມາກິນກ່ອນກໍໄດ້ເນາະ. ໂອ້ຍ ບໍ່ໄດ້ແລ້ວເນາະ. ບໍ່ໃຫ້ກິນບໍ່? ບໍ່ໃຫ້ກິນເດ້ ເພິ່ນເວົ້າເດ້. ເອົາແລ້ວ ຫຼານບໍ່ຊິເຮັດຈັ່ງໃດ. ນັ່ງຂັດສະມາທິ. ວ້າ ໄປນັ່ງ ໄປນັ່ງນຳພໍ່ເຖົ້າ ບາບ ໂອ້ ຕາຍ ພີ້ ພີ້ ພີ້. ໂອ້ ມັນບໍ່ແມ່ນດອກ. ກໍໄປນັ່ງຕິ ເຄີຍໄປນັ່ງ ນັ່ງ ເຄີຍລະໄປນັ່ງຮຽງກັບໂຕອັນ ລຸງຕາພາເຂົ້າ ບໍ່ເປັນແລ້ວ. ກໍໄດ້ບໍ່ກຽດດອກ. ໃສ່ໃບມາ. ເອົາ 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 ໂອ້ຍ ເມົາແລ້ວທັງນັ້ນນະ ພໍ່ເຖົ້າໃຫຍ່ແຮງເມົາ. ບໍ່ກຽດ ບໍ່ກຽດ. ເອົາ ບາດນີ້ເຂົ້າຮີດເຂົ້າຄອງ. ໂອ້ ນັ່ງໄປນີ້. ນັ່ງຄັກແນ່ໄດ໋. ນີ້ແລ້ວ ໃຄແດ່ເນາະ. ອັນນີ້ຄືຢູ່ບໍ່ເນາະ. ເອົາອອກແລ້ວ. ເອົາອອກບໍ່? ໂອ້ຍ ຄືມາແຕ່ການກົບນີ້ເລີຍ. ໃຊ່ໆ ອັນນັ້ນນະ ອັນຜູ້ສາວແທ້ ຜູ້ໃດ? ຜູ້ໃດຍົກມືຂຶ້ນໃຫ້ດູ. ຜູ້ນີ້ຜູ້ສາວ ຜູ້ສາວຜູ້ນີ້ບໍ່? ແມ່ນ. ດຽວແນວໃດກໍຊິຖາມກ່ອນວ່າ ຊິຖາມຄົນເຮົາກ່ອນໄດ້ ເຮົາບໍ່ໝັ້ນໃຈ. ມັກຢູ່ບໍ່ຜູ້ນີ້ນະ? ມັກ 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 ມັກຫຼາຍເລີຍແຫຼະ. ວ້າ ໄປໃຕ້ໄປເໜືອມາກະ ຈັກເປີເຊັນ? ຍັງບໍ່ມີຜູ້ໃດທີ່ວ່າ ຈັກເປີເຊັນ? ເຮົາມັກປານນີ້ຫັ້ນນະ. ໂອ້ ໄດ້ຈັກເປີເຊັນ ອັນລຸງຕາຖາມມາ? ໂອ້ ຖ້າວ່າ ອັນນັ້ນກໍເກີນ 100 ພີ່ນ້ອງ. ເກີນ 100 ອີກ. ໂອ້ ໄດ້ລົມດຽວຢູ່ບໍ່? ດີໆໆ ກະ ຄັນ 100 ດີ. ເພິ່ນກະຖືກຢູ່ບໍ່? ຖືກຊະຕາກັບເຮົາຢູ່ບໍ່? ແມ່ນ ເພິ່ນກະເປັນກັນເອງ ເພິ່ນກະລົມເຮົາ ເພິ່ນນະ ເພິ່ນກະບໍ່ໄດ້ຂີ້ຄຸຍແຕ່ແນວໃດ. ຜູ້ນີ້ບໍ່? ຫຼານເຮົານີ້ບໍ່? ໂດຍ. ແມ່ນ ຫຼານເຈົ້ານັ້ນແຫຼະ ພໍ່ເຖົ້າເຮັດໄດ້. ເອົ້າ ເຂົ້າຮີດເລີຍແທ້ເຮົາ. ເຂົ້າຈັ່ງໃດເນາະບັດນີ້ເນາະ ບໍ່ຖຽງເລີຍ. ຮັກດຽວຈັກວັນນີ້? 2 ຊົ່ວໂມງ. ສອງມື້ ສອງມື້ ສອງມື້. ຫາກໍ 2 ຊົ່ວໂມງຫວາ. ບໍ່ໄດ້ຮັກ ບໍ່ໄດ້ບໍ່? ບໍ່ໄດ້. ມື້ວານຊືນນີ້ ສອງສາມມື້ນີ້ແຫຼະ. ມັນນ້ອຍ. ໂອ້ ມາຖາມຂ່າວຖາມຂ່າວນີ້ແຫຼະ ວ່າເຂົາຮັກມັກກັນແລ້ວ ກໍເລີຍມາຫາພໍ່ຫາແມ່ນີ້ແຫຼະ ພໍ່ແມ່ຊິເບີກບານນີ້ແຫຼະ ກະເຊີນພໍ່ເຊີນແມ່ນີ້ແຫຼະ. ໄດ້ບັດ ບໍ່ເລີຍ. ມື່ນແຕ່ພີ້ມື່ນຕາ. ມື້ນີ້ເຮັດແລ້ວ ເຮັດແຕ່ຂອງ. ລົມເລີຍໃດ໋ ມື້ນີ້ແທ້ຕູ້ມາລົມເລີຍໃດ໋. ເອົາແລ້ວ ກໍແລ້ວມື້ນີ້ແຫຼະ ເວົ້າເວີຍ. ແລ້ວມື້ນີ້ ເວົ້າເລື່ອງຮີດໃດ໋ ເວົ້າມາ ແທ້ຕູ້ມາທາບທາມໄດ໋ນີ້ໃດ໋. ໃຊ່ ພໍ່ແມ່ມາແອ່ນລົມດຽວຂ້າງໃນເບິ່ງ. ພໍ່ກໍຢູ່ໄກແທ້ຕູ້ໃດ໋ ພໍ່ເອີຍ. ຜູ້ໄກເຮົາຕັດສິນເລີຍ. ເຮົາເປັນລູກຕາເຂົາເຈົ້າ ນ້ອງຂ້ອຍນີ້ ລູກຫຼານຂ້ອຍນີ້ ຕັດສິນເອົາ ເອົາດຽວລີບໍ່? ລູກຫຼານເອີຍ ບໍ່ຮັກບໍ່ມັກບໍ່ເອົາດີກໍບໍ່ມາ ບໍ່ມັກບໍ່ຮັກລະໃຫ້ເວົ້າບໍ່ມັກມາຮັກມື້ນີ້ ເອົາຈັບເຈື່ອເດ້ ຂ້ອຍໄດ້ເປັນຜູ້ຮັບຜິດຊອບເລື່ອງນີ້ ຂ້ອຍໄດ້ເປັນຫຼວງຕາພາເຂົ້າຫັ້ນນະ ແມ່ນພື້ນ ມີຫຍັງເນາະ ບັດນີ້ເນາະ ພໍ່ດອງເອີຍ ມີຫຍັງແດ່ ຄ່າດອງລະ ຢູ່ກັບຂ້ອຍ ຄ່າດອງເທົ່າໃດ ໜັກເດ້ ຄ່າດອງນັ້ນເທົ່າໃດ ອັນໜັກ ໜັກເດ້ ຄ່າດອງນະ ໜັກສ່ຳຫົວເຫຼັກ 10 ໂຕນ ໄດ້ມຸງອັນນະ 5 ໂຕນກໍເອົານະ ຄ່າດອງ 50 ລະ 80 ຊິໄປ 80 ຫຍັງ 80 ພັນກີບນີ້ແຫຼະ ບໍ່ໄດ້ ຄືບໍ່ເອົາໜ້ອຍແທ້ ຄືບໍ່ເອົາຫຼາຍໆແນ່ ເອົາຫຼາຍເນາະ ດຽວໆ ມັນແພງຜູ້ໃດ ແພງເດ້ ແຕ່ຕູ້ມີແຕ່ເງິນເທົ່າໃດ ມີຮອດບໍ່ 50 ເອົາ ຫຼຸດລົງມາລະ 80 ກີບເອົາ ເງິນກີບແມ່ນບໍ່ ຂອງກີບ ຄັນກີບແລ້ວບໍ່ມີ ຄັນຮີດຄອງພວກນີ້ ເອົາ ໃຫ້ເພິ່ນເອົາຮີດຄອງກັນ ເອົາ ລຸງຕາ ນ້ອງ ຮີດຄອງມັນເກົ່າຕະກີ້ແລ້ວນີ້ ຄ່າດອງລະ 80 ລ້ານກີບ 80 ລ້ານບາດນີ້ ຕາຍຫ່າໂລດ ຄ່າດອງຕະກີ້ ຄັນເອົາບໍ່ໄດ້ລະ 80 ພັນນະ ຂໍນຳດຽວ ຂໍຫຼຸດລົງເນາະ 5 ລ້ານ 5 ລ້ານ 5 ລ້ານກີບຊິເນາະ ກໍ 80 ລ້ານ ເອົາ 5 ລ້ານ 50 ລ້ານ ມີຫຍັງອີກ ມັນກໍຕູນໄປຕູນມາ ມີແຫຼະ ຖາມຄືນອີກວ່າຄ່າດອງເທົ່າໃດ ຢູ່ແລ້ວອັນນີ້ ຄ່າດອງນະ ເທົ່າໃດ ແລ້ວລຸງຕາກໍເຈົ້າໄດ້ ແຕ່ຂ້ອຍລະມາຂອບໄກ່ແຕ່ຫຼັກຊາວ ໜັກກໍໜັກໄດ້ໝູ ສ່ຳເຫຼັກຈັກໂຕນ ຮອດບໍ່ 10 ໂຕນນັ້ນ ມາແຕ່ໜອງປອງຄາແລ້ວບາດນີ້ ຫຼຸດອັນນີ້ນະ ນີ້ຈັກສາມສີ່ໝື່ນບໍ່ ເຮົາກໍມັກລູກເຂີຍ ແລ້ວກໍມັກອັນນ່າ ຢ່າຊິໄປມັກລູກເຂີຍເດ້ ຄ່າດອງ 200,000 ຊິໄປ 200,000 ບາດນີ້ 200,000 ກີບ ບໍ່ໄດ້ອະ ເອົາບໍ່ໄດ້ອະ ດຽວໆ ມີຫຍັງອີກ ເອົາ ມີຫຍັງອີກ ບໍ່ ມີງົວໂຕໜຶ່ງນີ້ ໂອ້ ຕາຍຫ່າໂລດບາດນີ້ ເດີ ໂດຍ ມີງົວໂຕໜຶ່ງນີ້ ເລີ່ມຫຍັບອອກໜ້ອຍໜຶ່ງກ່ອນ ໂອ້ ເອົາງົວແລ້ວ ມັນງົວແລ້ວບັດນີ້ ກິນດອງເດ້ ມີງົວໂຕໜຶ່ງນີ້ ເງິນ 200,000 ກີບ ຍາມເອົາຫັ້ນນະ ໂທ້ຍ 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 ເຫຼົ້າເດ້ບໍ່ເອົາອະ ເຫຼົ້າແຫຼະ ເຫຼົ້າລະແພັກໜຶ່ງນີ້ແຫຼະກະ ເຫຼົ້າແພັກໜຶ່ງ ເຫຼົ້າແພັກໜຶ່ງ ແລ້ວກະ ແພັກໜຶ່ງ ແພັກໜຶ່ງ ນ້ຳຫວານນີ້ ແພັກໜຶ່ງນີ້ ບັດຫຼານໃຜເດ້ ຈັກຊື້ແນວໃດ ຮູ້ເລີຍຂ້ອຍກໍໄດ້ ບໍ່ໄດ້ ຈະວ່າບໍ່ໄດ້ວ່າ ຢ່າ ເອົາມາບອກ ເອົາສ່ຳຫັ້ນເນາະ ຫຼານໃຜຍັງບໍ່ຮູ້ເລີຍ ໃສ່ຫຼານໃຜຊື້ແນວໃດເກາະ ຊື່ສຽງກໍຍັງບໍ່ຮູ້ ອໍ ຊື່ຫຼ້າ ໂອ້ ອັນໝູ່ໃຜນີ້ ມີແຟນແລ້ວບໍ່? ໂສດເບິດບໍ່? ໂສດ ໂອ້ ອັນໂສດເປັນຕາຢ້ານແທ້ພຸ້ນ ຕົກໃຈອະ ລູກ ຕົກໃຈບໍ່? ຕົກໃຈຊ່ຳນັ້ນ ຄ່າດອງລະ 200,000 ເພິ່ນເວົ້າເນາະ ລະງົວໜຶ່ງໂຕ ຄິດວ່າ ຊິໝົດ ຊິໝົດ ເຫຼົ້າແພັກໜຶ່ງ ຄິດວ່າປະມານ 50,000 60,000 ກະ ເບຍກໍບໍ່ມີແລ້ວເນາະ ບໍ່ມີບໍ່ເບຍກໍໄດ້ ບໍ່ມີ ບໍ່ເບຍນຳບໍ່ ກໍນຳໄດ້ ເບຍບໍ່ມີ ເຫຼົ້າຕົວນັ້ນກໍຢ່າດອກ ອັນທີ່ຊິຂໍເມືອແລ້ວນະ ບັດນີ້ຊິເຂົ້າຜູກແຂນແລ້ວໄດ້ບໍ່? ບໍ່ໄດ້ ບໍ່ໃຫ້ເມືອເດ້ ພັກສູ້ ອ້າວ ຂໍສູ້ເມືອບ້ານ ຕານເມືອບ້ານເດ້ ຕານເມືອເຮືອນເດ້ ສູ້ ສູ້ເດ້ຫັ້ນເດ້ ໂອ້ ວຽກຕານລະນີ້ ວຽກຕານນັ້ນນະ ອ້າວ ໜຶ່ງລະ ຖາມຜິດແລ້ວ ເບຍ ຖາມຜິດແລ້ວ ເທົ່າໃດກໍນີ້ ເບຍເທົ່າໃດກໍນີ້ ເບຍບໍ່ມີເດ້ ເຂົາວ່າເບຍບໍ່ມີ ເຫຼົ້າແພັກໜຶ່ງ ນ້ຳຫວານແພັກໜຶ່ງເດ້ ເວົ້າເມື່ອກີ້ນີ້ ເບຍລັງໜຶ່ງລະເມືອ ເອົາ ມີເບຍເພີ່ມອີກບາດນີ້ ເອົາ ບາດນີ້ເປັນພິສັກ ບັດປີນໄປປີນມາ ລັງຊິເປັນຫຍັງເນາະ ບໍ່ ເບຍໜຶ່ງ ໜຶ່ງລະເມືອ ແລະເພີ່ມນ້ຳຫວານອີກແພັກໜຶ່ງ ແລ້ວກໍເບຍແພັກໜຶ່ງລະເມືອ ໂອ້ ປັນລຸງຕາພາເຂົາທັງເຈົ້າທັງຂ້ອຍກິນ ປະເພນີແບບນີ້ເນາະ ບ້ານເຈົ້າເນາະ ເອົາເມືອນະ ຍາກ ຍາກ ຮັບແຂກແມ່ນບໍ່ພໍ່ເຖົ້າ ຮັບແຂກ ຊ່ຳນັ້ນຍາກແລ້ວ ບໍ່ຮອດ 100 ລ້ານ ໂອ້ ພໍ່ເຖົ້າ ກະດອງລະນີ້ ກະດອງເດ້ ກະດອງເດ້ ກະດອງ 6 ລ້ານເດ້ ກະດອງເດ້ 6 ລ້ານ ບາດນີ້ເອົາແລ້ວ 6 ລ້ານແລ້ວ 6 ລ້ານແລ້ວ ຂ້ອຍວ່າໄປເອົາເຫຼົ້າແພັກໜຶ່ງມາແລ້ວກໍຈົບເລີຍນະ ງານນີ້ນະ ຈົບເດ້ ກະດອງນີ້ ຄືຊິບໍ່ມີດອກ ອັນຮອດ 5 ລ້ານ 6 ລ້ານນະ ຂ້ອຍເບິ່ງຄັກແລ້ວ ໂອ້ ງານເດ້ ຄ່າດອງ 6 ລ້ານແລ້ວ ຄ່າດອງ ເອົາຈັ່ງຊີ້ບໍ່ໄດ້ບໍ່ພໍ່ດອງ? ແນວໃດ? ແກ້ວດອງສອງຊັ້ນລະ ເຮົາຊິວ່າເອົາຄ່າດອງປະມານ 2 ແສນ. ຄ່າດອງ 2 ແສນຊະ. ງົວ ແລ້ວກະເບຍໜຶ່ງແກັດ. ເຈົ້າ. ເຫຼົ້າໜຶ່ງແພັກ. ເຈົ້າ. ໄດ້ບໍ່? ໄດ້. ເວົ້າງ່າຍໆ ໄດ້ໝົດ ເຮົາຢາກໃຫ້ກໍໂຕ ເຂົາເອົາດຽວໜາເດນີ້ນະ. ໂຍ ຄັນຊັ້ນໄປເຮັດບົດບັນທຶກກັບນາຍບ້ານໄດ້ເນາະ ນີ້ເນາະ. ໂອ້ ນາຍບ້ານບໍ່ຢູ່. ໂອ້ ນາຍບ້ານບໍ່ຢູ່ມື້ນີ້ ແລ້ວບາດນີ້ ຊິໄດ້ໄປໂທດ ອັນນີ້ ນາຍບ້ານ ໂອ້ ຖາມລູກຫຼານເຂົາກໍເອົາ. ສົມມຸດລົມຮີດແລ້ວມື້ນີ້ນີ້ ໃຫ້ເຂົາໄປນອນຢູ່ຫ້ອງດຽວກັນເລີຍໄດ້ບໍ່? ນອນໃສ? ຢູ່ຫ້ອງດຽວພຸ້ນແຫຼະ. ບໍ່ໄດ້ແຫຼະ ນອນ ຍັງບໍ່ໄດ້ຢູ່ບໍ່? ເອົ້າ ກໍນອນນຳດຽວໂລດ. ເອົາ ທາບທາມລະເດ ກໍຕົກລົງດຽວລະເດ ເງິນມື້ອື່ນຈັ່ງມາຈ່າຍ ບໍ່ໄດ້ບໍ່? ບໍ່ໄດ້ແຫຼະ ແລ້ວຮີດແລ້ວຄອງອີກ. ໂອ້ ຍັງມີອີກພັກໜຶ່ງ. ອັນດົນປານໃດຊັ້ນບັດນີ້? ເອົ້າ ພັດດົນປານໃດນີ້ ຈັ່ງຊິໃຫ້ມາຂໍມາໝັ້ນນີ້. ມື້ນີ້ວັນທີເທົ່າໃດມື້ນີ້? ມື້ນີ້ ໂຢ ມື້ນີ້ວັນທີຫຼາຍແລ້ວ ມື້ນີ້ນະ ວັນທີ 32. ບໍ່ແມ່ນ ເອົາເບິ່ງວັນທີກ່ອນ. ເອົາ ເບິ່ງ ໃຫ້ ເບິ່ງ ຢ່າວ່າໄດ້ວ່າ ວັນທີ 30 ເດືອນ 2 ຈະມາແຕ່ງຫາ. ບໍ່ແມ່ນ ບໍ່ເອົານັ້ນ. ມັນມີບໍ່ ວັນທີ 30 ກຸມພາ ມີບໍ່? ມີບໍ່ລະ? ວັນທີ 30 ເດືອນ 2 ມີບໍ່? ມື້ນີ້ວັນອາທິດ ເດືອນ 2 ມັນຮອດແຕ່ວັນທີ 28 29 ເນາະ 4 ປີຈັ່ງມີ 29 ເທື່ອໜຶ່ງ ແລ້ວວັນທີ 30 ເດືອນ 2 ຊິໃຫ້ເຂົາມາແຕ່ງມື້ໃດ? ບອກ ເອົາໄປຖາມເດີ ມື້ໃດລະ? ມື້ໃດຈັ່ງຊິໃຫ້ມາແຕ່ງນີ້ລະ? ວັນທີ 30 ເດືອນ 2. ວັນທີ 30. ໂອ້ ວັນທີ 30 ເດືອນ 2. ອີງເຂົາໄດ໋ ເຮົາບໍ່ແມ່ນ ອີງລູກເຕົ້າໄດ໋. ໃຫ້ໄດ້ບໍ່ສຸກ ວັນທີ 30 ເດືອນ 2 ພຸ້ນແຫຼະ ຈັ່ງຊິໄດ້ມາແຕ່ງ ເພິ່ນໄດ້ມາຂໍມາແຕ່ງໄດ໋ ເຫັນດີບໍ່? ກັບກຽມໄດ້ເນາະ ກະ ໄດ້ ມື້ໃດໄປ ຂໍຕໍ່ເພິ່ນເປັນເດືອນ 13 ໂລດນະ. ວັນທີ 1 ເດືອນ 13 ມາແຕ່ງໂລດ ເພິ່ນໃຫ້ເຮົາມາຂໍມາແຕ່ງວັນທີ 30 ເດືອນ 2 ເຮົາກໍຊິພຸ້ນລະ ວັນທີ 1 ເດືອນ 13 ຈັ່ງມາແຕ່ງ. ຄືບໍ່ ວັນທີ 12 ເດືອນ 4 ເປັນຫຍັງ? ທີ 12 ເດືອນ 4 ເຈົ້າເນາະ ວັນທີ 12 ເດືອນ 5 ເນາະ. ເຈົ້າຟັງເພິ່ນເວົ້າກ່ອນ ວັນທີ 30 ເດືອນ 2 ຈັ່ງໃຫ້ມາແຕ່ງ ແຕ່ເຮົານີ້ຊິມາແຕ່ງເດືອນ ວັນທີ 32 ເດືອນ 5 ເດືອນ 2. ບໍ່ໄດ້ ເດືອນ 5 ເຮົາບໍ່ເຮັດໄດ້ ເອົາເດືອນ 2. ເອົາ ຕົກລົງກັນຈັ່ງຊີ້ຊະເນາະ ບໍ່ສຸກ ເດືອນ 5 ເດືອນ 2 ເດືອນ 3 ນີ້ແຫຼະ. ພວກເຮົາຊິມາວັນທີ 1 ເດືອນ 13 ຊະເນາະ ປີ 2025 ນີ້ແຫຼະ ວັນທີ 1 ເດືອນ 13 ເພາະວ່າເພິ່ນໃຫ້ແຕ່ເຮົາມາຂໍວັນທີ 30 ເດືອນ 2 ເຮົາກໍຊິມາພຸ້ນແລ້ວ ວັນທີ 1 ເດືອນ 13 ຊະ ປີ 2025 ນີ້ແຫຼະ ມັນຈັ່ງໄວກວ່າເພິ່ນເດ້ ເພາະວ່າເດືອນ 2 ນີ້ປີໜ້າໃດ໋ 2026 ພຸ້ນໃດ໋ ວັນທີ 30 ເດືອນ 2 ເຮົາລະເອົາປີນີ້ ຖ້າເຮົາເລັ່ງດ່ວນ ປີນີ້ນະ ປີ 2025 ແມ່ນໆ ວັນທີ 1 ເດືອນ 13 ເດີ ສອງຄົນນີ້ນະ ເດີພໍ່ຕູ້ ວັນທີ 1 ເດືອນ 13 ຖ້າເຮົາຊິມາຂໍ ເອົາ ມັນຈັ່ງບໍ່ຮອດປີໜ້າ ປີນີ້ລະ ວັນທີ 1 ເດືອນ 13 ປີ 2025 ໂດຍ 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 ບັດຮອດມື້ແຕ່ງແລ້ວ ບັດຂ້ອຍມາ ຊິເວົ້າໄດ້ກິນງົວນຳເດີ ເວົ້າແລ້ວກໍແລ້ວ ເດີ ແລ້ວທາງເຈົ້າສາວກໍມີງົວສູ້ໃສ່ຕູ້ຢູ່ຕິ? ແຕ່ຕູ້ກໍມີ ເຈົ້າສາວກໍມີບໍ່ ຈັກໂຕໜຶ່ງ? ເອົາເຂົ້າອີກແລ້ວ ເຂົ້າເຮົາບໍ່ໄດ້ສີມານີ້ລະ ເຂົ້ານຳໃດ ເຂົ້າໃນຕູ້ກໍບໍ່ໄດ້ເຮັດນາໄດ້ຢູ່ພຸ້ນໃດ. ນີ້ ພໍ່ເຖົ້າ ພໍ່ເຖົ້າ ໂດຍ ເຂົາກໍມາກິນຢູ່ພີ້ເຂົ້າກໍເລີຍ ງົວໃນຕູ້ກະບໍ່ໄດ້ລ້ຽງຢູ່ພຸ້ນ ຂໍຢູ່ພີ້ອອກກ່ອນເດີ ນະ ເປັນສອງໂຕເລີຍນະ ນະ ໂອເຄນະ. ເອົາຈັ່ງຊີ້ບໍ່ ເວົ້ານຳຜູ້ສາວລະ ເອົາເງິນນ້ອງແຕ່ງນ້ອງຫາໄດ້ ຊິຄ່ອຍແທນເດີ ໄປ ດຽວໄປລົມກັນກ່ອນ. ໂຕວ່າຈະເຊື່ອໄດ້ ແມ່ນບໍ່? ລົມໄດ້ບໍ່ ປາກກາລົມຢູ່ບໍ່? ເຄີຍກັນເດັດບໍ່? ກະ ແມ່ນ ດຽວຊິໄປລົມນຳເພິ່ນກ່ອນເນາະ. ເອົາ ໂອເຄ ຖ້າເຮົາກໍຕົກລົງດຽວແບບນີ້ແຫຼະເນາະ. ແມ່ນ. ເອົາ ຕົກລົງໄດ້ມື້ແລ້ວເດີພີ່ນ້ອງເດີ. ທຳອິດລະແມ່ນ ອັນ ທາງຜູ້ສາວກະຊິຂໍວັນທີ 30 ເດືອນ 2 ເນາະ ປີ 2026 ແຕ່ພວກເຮົາວ່າມັນເຫິງໂພດ ພວກເຮົາຂໍວັນທີ 1 ເດືອນ 13 ປີ 2025 ເລີຍຊະເນາະ. ແມ່ນ ມັນຈັ່ງໃຫ້ ແມ່ນ ໃຫ້ມັນແລ້ວໄປໃນປີນີ້ໂລດ. ມັນ ແມ່ນ ໂອ້ ກາຍປີນີ້ລະເປັນມື້ບໍ່ດີບໍ່ງາມລະ. ເອົາປີນີ້ລະ ເອົາ ຄັນຊັ້ນພວກເຮົາຊິໄດ້ກິນເຂົ້າຢູ່ບໍ່ນີ້? ລົມແລ້ວໄດ໋. ເອົາ ໄປ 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 ບັດນີ້ຕຽມກິນເຂົ້າໄດ້ບັດນີ້ເນາະ. ຜູ້ບ່າວກັບຜູ້ສາວບໍ່ຕ້ອງກິນເດີເຂົ້າເດ້. ບໍ່ ລົມກັນກ່ອນ. ເອີ ແຕ່ເຮົາກິນກ່ອນເນາະ ໃຫ້ ເອົາ ພີ່ນ້ອງ ຕົກລົງກັນລະເດີ ວັນທີ 1 ເດືອນ 13 ພວກເຮົາຊິມາຂໍເດີ. ເຈົ້າ ກະເທີລະເອົາເຫຼົ້າຂາວມາກິນເຫຼົ້າຂາວຊະກ່ອນ. ບໍ່ໄດ້ກະບໍ່ມາເຮັດສົດ ບໍ່ແມ່ນ. ຖ້າວ່າຢາກໄດ້ແທ້ ນີ້ ຄັນໄດ້ລີກັນ ມາແລ້ວ. ໂອ້ຍ ປານນີ້ຈັ່ງໄດ້ກິນເຂົ້າ ພີ່ນ້ອງເອີຍ ໄດ້ກິນເຂົ້າແລ້ວບາດນີ້. ປ້າ ຄັນບໍ່ຕົກລົງດຽວຄັກແນ່ນີ້ ຄັນບໍ່ແມ່ນວັນທີ 1 ເດືອນ 13 ນີ້ ບໍ່ໄດ້ກິນເຂົ້າສ່ຳໃດມື້ນີ້ເດ້. ອັນຜູ້ບ່າວກັບຜູ້ສາວລະໄປນັ່ງຮຽງກັນພຸ້ນ ປ້ອນເຂົ້າກັນກ່ອນ. ເອີ ໂຊແລ້ວ. ໂອ້ ໄດ້ກິນເຂົ້າແລ້ວເດີພີ່ນ້ອງ ມື້ນີ້ເດີ. ເອົາ ທັງເຖົ້າແກ່ລຸງຕາທັງສອງກ້ຳສອງຝ່າຍລົມກັນເປັນທີ່ຮຽບຮ້ອຍເນາະ ຕົກລົງກັນແລ້ວວ່າວັນທີ ໄປນັ່ງຮຽງກັນກ່ອນ ວັນທີ 1 ເດືອນ 13 ປີ 2025 ດຽວພວກເຮົາກະຊິຟ້າວມາຂໍສາວບ້ານວຽງເນາະ. ມາແຕ່ງ ມາແຕ່ງ ມາແຕ່ງເລີຍເນາະ ມາແຕ່ງເລີຍ. ຂໍແລ້ວ ມາແຕ່ງ ແລ້ວຊິມາແຕ່ງ ຂໍແລ້ວແຫຼະເນາະ ເວົ້າລົມຮີດລົມຄອງ. ເອົາມາ ບັດນີ້ເຂົ້າມາກິນເຂົ້າ ມາ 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 ນ້ອງໆ ພາເຂົ້າຫານ້ຳ ພາເຂົ້າມາເລີຍເດີບັດນີ້ເດີ ພາເຂົ້າຫານ້ຳ ມາແລ້ວເດີບັດນີ້ ນະ ເຂົ້າມາ ເຂົ້າມາບັດນີ້. ນີ້ ຜູ້ບ່າວລະມານັ່ງລະ ເອີ ນັ່ງໄດ້ແລ້ວບັດນີ້ ມານັ່ງ ໄປນັ່ງໄດ້ແລ້ວບັດນີ້. ເອີ ໂອ້ ມານັ່ງດຽວໄປເລີຍ. ອັນເຂົາກໍ ໂອ້ ບັດຕອນທຳອິດຍັງນັ່ງໃກ້ກໍບໍ່ໃຫ້ນັ່ງເນາະ. ຂ້ອຍໄດ້ເປັນລູກຕາເດ້. ໂອ້ ເພິ່ນສັ່ງໃຫ້ບັດນີ້. ນີ້ຖາມອີກເທື່ອໜຶ່ງ ມານັ່ງແມ່ດຽວໄປເດີ. ລົມອັນຮີດ ລົມຮີດລົມຄອງແລ້ວ ແລ້ວໃຫ້ເຂົາຢູ່ນຳກັນເລີຍບໍ່ໄດ້ບໍ່ຄືນນີ້? ຮະ ໃຫ້ເຂົາຢູ່ນຳກັນເລີຍໄດ້ບໍ່ຄືນນີ້? ເລື່ອງຂອງເຂົາຢ່າ ເລື່ອງຂອງເຂົາແລ້ວບັດນີ້. ເອີ ຕົກລົງ ເລື່ອງຂອງເຂົາ. ໂອ້ ເອົາແນວນັ້ນບໍ່? ເອີ ເອົາແລ້ວເລີຍເດ້. ໂອ້ ແລ້ວຮີດພໍ່ເຖົ້າເລີຍ ຕົກລົງແລ້ວ ທາງນັ້ນກໍຮັກຜູ້ນີ້ ທາງນີ້ຮັກຜູ້ນັ້ນ. ເລື່ອງຂອງເຂົາ. ເອົາ ເພື່ອເປັນສັກຂີພະຍານຂອງຄວາມຮັກ. ເອົາ ບ່າວສຸກ ເຮົາເຮັດແລ້ວ ສະແດງ ເວົ້າເລີຍ ສະແດງຄວາມຮັກຈາກໜຸ່ມທາງໄກ. ໃຫ້ເມຍກິນກ່ອນບໍ່? ໃຫ້ ບໍ່ທັນໄດ້ເປັນເມຍ ວັນທີ 1 ເດືອນ 13 ພຸ້ນ. ເອີ ເລີ່ມແຕ່ປີພີ້ແຫຼະ. ປີ 2025 ວັນທີ 1 ເດືອນ 13 2025 ວັນທີ 2 ເດືອນ 1 ກໍໄດ້. ວັນທີ 12 ເດືອນ 1 2000 ເທົ່າໃດ 2026. ໄດ້ແລ້ວ ໄດ້ແລ້ວ. ຄັນ 2000 ໂອ້ຍ ວັນທີ 2 ດຽວ ເດືອນ ບ່າວສຸກ 13 ບໍ່ຢາກປ້ອນອັນໝູ່ຜູ້ສາວໄດ້ບໍ່? ແໝ ຜິດຮີດ ຜິດຮີດບໍ່? ໂຍ ຄິດວ່າປ້ອນໄດ້ຊະດອກ. ຄວາມຮັກ ຄວາມຮັກດຽວ ຄວາມຮັກດຽວລະ ເຂົາຮັກດຽວບໍ່? ແລະ ມື້ນີ້ປ້ອນເຂົ້າກັນເດີ ແລ້ວມື້ ວັນທີ 1 ເດືອນ 13 ນີ້ປ້ອນໄຂ່ ຈະປ້ອນໃຜອີກ? ເອີ ຂ້ອຍປ້ອນ ແຕ່ວ່າເປັນໜຸ່ມເສດຖີ. ໂອ້ ຫຼານປ້ອນວ່າ ເອົາໄປຍັງໄປເກືອກຂີ້ດິນອີກຫັ້ນນະ ແຊດຊິເປັນຂອງໃຜເນາະບາດນີ້. ຊິໄປໃຫ້ຫຼານເຂີຍບໍ່? ເອົາຕົວໄມ້ກັນບໍ່? ໂອ້ຍ ຖືກບ່າວສຸກ ປີລະລູກ ປີລະລູກບໍ່? ໂອ້ ຍັງບໍ່ທັນຮອດບໍ່? ຊິແມ່ນຢູ່ບໍ່? ລຸງຕາເຮັດຜູ້ດຽວນີ້ບໍ່ຄືແລ້ວລະ. ໂອ້ ແບບນີ້ ຄວາມຮັກໄດ້ເດ້. ໂອ້ ບໍ່ ຄັນບໍ່ເຮັດຊ່ຳນັ້ນບໍ່ມີຄວາມຮັກດອກ. ສະແດງວ່າຊິໄດ້ຫຼານເຂີຍໄວໆແລ້ວບັດນີ້. ແມ່ນບໍ່? ໄວແທ້ໆ. ວັນທີ 1 ເດືອນ 13 ປີ 2025 ຢ່າລືມມາຮ່ວມງານດອງບ່າວສຸກກັບສາວຫຼ້າເດີ. ຄັນປີ 2026 ມັນພັດຊິເຫິງໂພດ ວັນທີ 30 ເດືອນ 2 ເນາະ ມັນເຫິງໃດ໋. ວັນທີ 1 ເດືອນ 13 ປີ 2025 ນະ ເຮົາວ່າເໝາະລະ ຖືກລະ ມື້ສັນວັນດີລະ ມື້ເລີກມື້ງາມ. ແມ່ນບັນທຶກມື້ເຂົ້າດາວບໍ່? ເດືອນ 13 ນີ້. ເອົາອີກແລ້ວ ເອົາອີກແລ້ວບາດນີ້ ງານເຂົ້າແລ້ວ. ກໍພໍດີເລີຍເອີຍ ເຮົາກໍເຂົ້າດາວໄປພ້ອມ. ໄປລະ. ໂອ້ ຈັ່ງແມ່ນ ວ່າອັນທັງຝ່າຍຍິງນະ ຂາງົວຕົວໜຶ່ງໄປຕ້ອນຮັບເດີ ອັນຮອດມື້ມາແຕ່ງ. ແຕ່ເຮົາ ແຕ່ເຮົາບໍ່ໄດ້ລ້ຽງງົວນີ້ ບໍ່ໃຊ່ເຮົາຊິໄດ້ມາຫາທາງພີ້ເລີຍໄດ໋. ເຂົາກໍດຶງໄວ້ຖ່າຍ ບໍ່ໄດ້ມາ ເອົາມາບໍ່ໄດ້. ສາວຫຼ້າ ເຈົ້າເດ້ ໂອ້ຍ ຖືກແລ້ວ ຖືກແລ້ວອີກເດ້ ປັບແມ່ນບໍ່? ປັບ. ເອົາປາເຂີຍມາກິນເຂົ້າ ມາເຂີຍມາກິນເຂົ້າ. ເອົາ ກິນ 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 ຕົກຢູ່ແຜ່ນດິນໃດກໍຍັງມາເອົາລາວຢູ່ແລ້ວ. ເຂີຍມາກິນເຂົ້າ. ເອົາ ພີ່ນ້ອງ ກໍຕ້ອງຂໍຂອບບຸນຂອບຄຸນ ຂໍຂອບມົກຂອບໃຈຫຼາຍໆກັບ FC ທັງຫຼາຍທີ່ຕິດຕາມຮັບຊົມລາຍການຂອງບ່າວແຕງຄຳເນາະ. ກໍຖືວ່າ ມື້ນີ້ສູ່ຂໍຜູ້ສາວສຳເລັດແລ້ວເດີ. ເອົ້າ ປິດທ້າຍລາຍການໄດ້ບັດນີ້ໄດ໋ ປິດທ້າຍລາຍການເດີກັບສາມສາວ. ໂອ້ ໄປປ່ຽນລະ ປາດໂຕ ວ່າແຕ່ວ່າໝູ່ຂໍແລ້ວ ແລ້ວແມ່ນປ່ຽນເລີຍເນາະ ເຄື່ອງຫັ້ນນະ. ເອົາ ໂອເຄ ດຽວບ່າວຕຽງຄຳກໍຊິລ່ຳລາໄປພຽງແຕ່ສ່ຳນີ້ກ່ອນເນາະ ເອົາໄວ້ໂອກາດໜ້າພໍ້ກັນ. ສຳລັບ EP ນີ້ຂໍກ່າວຄຳວ່າ ສຳບາຍດີ ໄປກ່ອນເດີ ບາຍບາຍ ບາຍບາຍ ບາຍບາຍ.